ໃຜໃຫ້ທີ່ພັກແກ້ງຄອລເຊັນເຕີ ຮັບຜົນທາງກົດໝາຍໄປນຳ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ທ່າມກາງການຂະຫຍາຍຕົວຂອງອາຊະຍາກຳທາງໄຊເບີ ແລະ ກຸ່ມສໍ້ໂກງທາງໂທລະຄົມ ຫຼື ຄອລເຊັນເຕີ ທີ່ກຳລັງກາຍເປັນໄພຄຸກຄາມຕໍ່ຄວາມໝັ້ນຄົງ ແລະ ສັງຄົມ, ພາກລັດ ສປປ ລາວ ໄດ້ເພີ່ມທະວີມາດຕະການກວດກາ ແລະ ປາບປາມຢ່າງເຂັ້ມງວດ, ຈົນສາມາດກັກຕົວຜູ້ຕ້ອງສົງໄສຫຼາຍກວ່າ 1,300 ຄົນ ໃນຫຼາຍພື້ນທີ່ສຳຄັນຂອງປະເທດ, ເຊິ່ງນອກຈາກຈັບຕົວຜູ້ກະທຳຜິດສົ່ງກັບປະເທດແລ້ວ, ຍັງໄດ້ສຶກສາອົບຮົມກ່າວເຕືອນ ແລະ ປັບໃໝຜູ້ອຳນວຍຄວາມສະດວກໃຫ້ກຸ່ມແກ້ງດັ່ງກ່າວດ້ວຍ. ກົມສື່ມວນຊົນ ປກສ ລາຍງານວ່າ, ພາຍໃຕ້ການນຳພາຂອງພັກ ແລະ ລັດຖະບານ ສປປ ລາວ ໄດ້ຮັບຮູ້ເຖິງຄວາມຮ້າຍແຮງຂອງໄພດັ່ງກ່າວ ແລະ ໄດ້ດຳເນີນມາດຕະການຢ່າງເຂັ້ມງວດ ແລະ ຕໍ່ເນື່ອງໃນການປ້ອງກັນ, ສະກັດກັ້ນ ແລະ ປາບປາມກຸ່ມອາຊະຍາກຳທາງໄຊເບີ, ໂດຍສະເພາະກຸ່ມສໍ້ໂກງທາງໂທລະຄົມ. ໃນນີ້, ກະຊວງ ປກສ ຮ່ວມກັບກຳລັງຕຳຫຼວດວິຊາສະເພາະ ໄດ້ເພີ່ມທະວີການຕິດຕາມ ແລະ ກວດກາກິດຈະກຳຂອງກຸ່ມອາຊະຍາກຳທາງເຕັກໂນໂລຊີ ທີ່ລັກລອບເຂົ້າມາເຄື່ອນໄຫວຜິດກົດໝາຍໃນດິນແດນ ສປປ ລາວ. ໃນໄລຍະຜ່ານມາ, ລັດຖະບານ ແລະ ກະຊວງ ປກສ ພ້ອມພາກສ່ວນທີ່ກ່ຽວຂ້ອງ ໄດ້ສຸມໃສ່ການປາບປາມຢ່າງເຂັ້ມງວດໃນຫຼາຍພື້ນທີ່ສຳຄັນ, ໂດຍສະເພາະເຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວ ແລະ ແຂວງສະຫວັນນະເຂດ ສາມາດກັກຕົວຜູ້ຕ້ອງສົງໄສໄດ້ຫຼາຍພັນຄົນ, ຖືເປັນຜົນງານສຳຄັນໃນການປາບປາມອາຊະຍາກຳໄຊເບີໃນຍຸກປັດຈຸບັນ. ຜ່ານການລົງປະຕິບັດວຽກງານວິຊາສະເພາະ ໃນວັນທີ 1 ຫາວັນທີ 2 ເມສາ 2026, ເຈົ້າໜ້າທີ່ຕຳຫຼວດວິຊາສະເພາະ ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ, ກະຊວງ ປກສ ໄດ້ຮ່ວມກັບກອງບັນຊາການ ປກສ ແຂວງບໍ່ແກ້ວ ແລະ ກອງບັນຊາການເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ເຂົ້າກວດກາຫ້າເປົ້າໝາຍໃນເຂດເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ພົບ ແລະ ກັກຕົວຜູ້ຕ້ອງສົງໄສທັງໝົດ 742 ຄົນ, ຍິງ 313 ຄົນ ຈາກ 12 ສັນຊາດ. ຕໍ່ມາໃນວັນທີ 6 ພຶດສະພາ 2026 ໄດ້ມີການປະຕິບັດການຢ່າງຕໍ່ເນື່ອງຢູ່ແຂວງສະຫວັນນະເຂດ, ໂດຍສົມທົບກັບກຳລັງຕຳຫຼວດແຂວງ ເຂົ້າກວດກາເຈັດເປົ້າໝາຍ, ໃນນັ້ນ ຣີສອດ, ໂຮງແຮມ ແລະ ເຮືອນພັກ, ພົບຄົນຕ່າງປະເທດ 605 ຄົນ, ຍິງ 81 ຄົນ ຈາກແປດສັນຊາດ ທີ່ລັກລອບເຂົ້າມາສ້າງບັນຊີສື່ສັງຄົມອອນລາຍປອມ ເພື່ອກໍ່ການຫຼອກລວງ. ພ້ອມກັນນີ້ ຍັງໄດ້ຍຶດຂອງກາງປະກອບດ້ວຍໂທລະສັບ 5,973 ເຄື່ອງ, ຄອມພິວເຕີ 367 ເຄື່ອງ ແລະ ລົດຫ້າຄັນ, ພ້ອມຫຼັກຖານການບັງຄັບແຮງງານ ແລະ ການທຳຮ້າຍຮ່າງກາຍພາຍໃນກຸ່ມດັ່ງກ່າວ. ນອກຈາກການດຳເນີນຄະດີຕໍ່ກຸ່ມອາຊະຍາກຳດັ່ງກ່າວ, ເຈົ້າໜ້າທີ່ຍັງໄດ້ດຳເນີນການສຶກສາອົບຮົມ ແລະ ປັບໃໝເຈົ້າຂອງສະຖານທີ່ພັກເຊົາ ທີ່ປ່ອຍປະລະເລີຍໃຫ້ມີການລັກລອບພັກເຊົາຜິດກົດໝາຍ. ເພື່ອແກ້ໄຂບັນຫາດັ່ງກ່າວ, ກະຊວງ ປກສ ໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງ ແລະ ຕຳຫຼວດສາກົນ ເພື່ອກວດສອບປະຫວັດ ແລະ ດຳເນີນການສົ່ງຕົວຜູ້ກະທຳຜິດກັບຄືນປະເທດຕາມກົດໝາຍຢ່າງເຂັ້ມງວດ. ໃນຕໍ່ໜ້າ, ກະຊວງ ປກສ ຈະສືບຕໍ່ເພີ່ມທະວີມາດຕະການຕິດຕາມ ແລະ ກວດກາທົ່ວປະເທດ ເພື່ອປ້ອງກັນບໍ່ໃຫ້ ສປປ ລາວ ເປັນພື້ນທີ່ພັກພິງຂອງກຸ່ມອາຊະຍາກຳທາງໄຊເບີ ແລະ ຮັກສາຄວາມສະຫງົບຮຽບຮ້ອຍຂອງສັງຄົມ. ພ້ອມດຽວກັນນີ້, ຍັງໄດ້ຮຽກຮ້ອງຄວາມຮ່ວມມືຈາກທຸກພາກສ່ວນໃນສັງຄົມ ໃຫ້ມີຄວາມສາມັກຄີ ແລະ ມີສ່ວນຮ່ວມໃນການຕ້ານອາຊະຍາກຳດັ່ງກ່າວ ເພື່ອໃຫ້ບັນຫານີ້ຫຼຸດລົງ ແລະ ຖືກກຳຈັດໃຫ້ໝົດໄປຈາກສັງຄົມ ສປປ ລາວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.